ສະບາຍດີພີ່ນ້ອງເອີຍ ມາເບິ່ງ ໂອ້ໂຫ ລາວປອກໝາກຂາມພີ່ນ້ອງ. ໂອ້ ຕາຍ ຕາຍ ຍ່າເຖົ້າລາວປອກໝາກຂາມ. ໃຜໄປແຫຍ່ໄຂ່ມົດແດງນີ້? ເປັນຊິກວດມາໃສ່ອັນນັ້ນ. ຂອງໃຜນີ້? ຂອງປ້າພີ. ຕຳ ຕຳ ຕຳໝາກ ບໍ່ ຕຳກ້ວຍ ຕຳໝາກງິ້ວ ສຸດຍອດເລີຍແຫຼະ. ໄປ ເບິ່ງນຳກັນເດີພີ່ນ້ອງ. ລິງຈ້າ ແກະໝາກຂາມພີ່ນ້ອງ. ເບິ່ງນຳກັນເດີພີ່ນ້ອງເອີຍ ແກະໝາກຂາມຍັງງອງແງ. ແມ່ນ້ອງກິກກໍໄດ້ມາແກະໝາກຂາມມື້ນີ້. ຈ້າ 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 ແມ່ ພີ່ນ້ອງ. ເບິ່ງແນ່ ຍ່າເຖົ້າລາວແກະຜູ້ດຽວຊິເຕັມເຂັງຢູ່ພີ່ນ້ອງເອີຍ. ເບິ່ງດູ ແຕ່ແມ່ນດູແຕ່ເຊົ້າໆພຸ້ນ. ເຊີນມາທາງນີ້ບໍ່? ເຈົ້າແກະແຕ່ເຊົ້າພຸ້ນບໍ່? ແຕ່ທ່ຽງຄືນພຸ້ນນະ. ແຕ່ທ່ຽງຄືນພີ່ນ້ອງ ເບິ່ງນຳກັນພີ່ນ້ອງ. ເຕັມກໍມາຫາຜູ້ໃສ່ຮ້ອຍ ເຈົ້າກໍກະດອກກະເດຍ ເຈົ້າເອົາແຕ່ທ່ຽງຄືນເລີຍ. ໂອ້ຍ ບໍ່ໄດ້ນອນເລີຍ. ຂຶ້ນມາແລ້ວ ລົງມາແລ້ວມັນບໍ່ແຈ້ງຈັກເທື່ອ ຂຶ້ນນອນອີກ ຂຶ້ນນອນຕໍ່ອີກ ຂຶ້ນນອນຕໍ່ອີກ ເນາະ. ໝາກນ້ອຍຫວານໃດ ຫວານ. ທົ່ງພຽງທົ່ງເພິ່ນນີ້ແຫຼະ. ແກງນຳກິນນຳ ໃນແທ້ລົດຈັກຖີບໃນແທ້ ອັນນີ້ບໍ່ ແມ່ນ. ອາຊີບຄືແກະໝາກຂາມຂາຍ ພີ່ນ້ອງເອີຍ ເບິ່ງນຳກັນເດີ. ທັງເຈົ້າຊວນເອົາມານອນນຳຢູ່ນັ້ນ ຈັ່ງນີ້ຈະ ຈັ່ງນີ້ເດ້. ໃຜວ່າ? ຂ້ອຍນີ້ວ່າ. ໂອ້ຍ ຮ້ອນແດດພີ່ນ້ອງເອີຍ. ໃຫ້ມັນຄືມານອນຍາມນີ້ຊິ. ກະຍາມນີ້ແຫຼະ. ໃຫ້ເຈົ້າປົວເສຍ. ບໍ່ມີດອກ. ແຕ່ຊື້ແນວອື່ນເຈົ້າຍັງຊື້ ປົວຕົວເອງຊິບໍ່ໄດ້. ແກະໝາກຂາມຂາຍພີ່ນ້ອງເອີຍ ລຳບາກ. ແກະໝາກຂາມຂາຍລະນີ້ນີ້. ເກັກ ບໍ່ໄດ້ໄປ ນັ່ງຢູ່ເບິດມື້ເບິດຄືນ ເບິດດອກ ໄດ້ດອກຊອບໜຶ່ງ. ຕ້ອງກິນນຳ ປ້ອນໃສ່ປາກແດ່ ໝາກຂາມຫວານ. ກໍວັນນີ້ມ່ວນອີ່ຫຼີ ໝາກຂາມຜັກບັກໃຫຍ່ຄາວດຽວ ຜັກບັກໃຫຍ່ມັນຫຍັງ. ອັນນີ້ເຈົ້າວ່າເປັນໝາກຂາມຫວານຫຍັງ? ຈັກແລ້ວ. ຢາກເລືອກໄວ້ໜຶ່ງເດີ. ອັນນີ້ພວກ ຮ້ອນແດດເນາະ. ເບິ່ງນຳກັນເດີພີ່ນ້ອງ. ໝາກຊົມຮອດແລ້ວ ຮອດແລ້ວ. ແກະໝາກຂາມຂາຍພີ່ນ້ອງ. ເຮັດໄປແບບນີ້ແຫຼະ ບ້ານເຮົາບໍ່ມີວຽກມີງານ. ໄດ້ຫຼາຍໄປໄຂ່ມົດແດງ ໄດ້ບໍ່ໂລນ ບໍ່ໄດ້ແລ້ວ. ໃສ່ຕົວໃຫຍ່ປີນະ ມີແຕ່ໄຂ່ຈຶ່ງໆ ແຕ່ຂ້ອຍຫັນແຮງພຸ້ນນະ ຂ້ອຍໄປໃຫຍ່ດູ ໃຊ້ກະຕ່າ ໃຊ້ກະຕ່າຊັ້ນກໍໄມ້ ມັນພະບໍ່ຫຼາຍຄວາມປຸກ ໂຄດ ຮຸບທັງຂີ້ເຫຍື້ອໃບຕອງມາເລືອກເອົາຢູ່ເຮືອນ. ແກະໝາກຂາມ ພາກັນເວົ້າພື້ນກັນຫຼິ້ນພີ່ນ້ອງເອີຍ. ແຕ່ກີ້ບໍ່ແກະໝາກຂາມເນາະ. ກີ້ບໍ່ໄປແຫຍ່ໄຂ່ມົດແດງເນາະ. ເຂົາໄປແຫຍ່ໃນດົງຟາງນະ ກົກຍໍ ຜູ້ບ່າວເຈົ້າແຕ່ກີ້ຄືຊິຫຼາຍເນາະ. ເອົານະ ເກັ່ງມັນ ບ້ານຂະຍອງ ບ້ານຫ້ວຍມ່ວງ ບ້ານຂຸນຄັນ ບ້ານລະອົງ. ປາໂທ້ ຟັງເວົ້າ ບໍ່ໄດ້ ໄຟແຮງ ບໍ່ໄດ້ໜ້ອຍໄດ໋ ຂ້ອຍໄດ້ ໄຟແຮງເລີຍ ຈັກຊິໄດ້ ນັ້ນແຫຼະ ຂ້ອຍຈະໃຫ້ເຈົ້າຖ່າຍເອົາຮູບຕິ ປ້າ ອ່ອງຕ່ອງຢູ່ດິ. ເອີຍ ວ່າຄືແນວນີ້ຊ້ຳ. ຕະກີ້ອ່ອງຕ່ອງເລີຍ ບໍ່ເວົ້າ. ຄັນກິນດອງກະໝູໂຕດຽວກໍກິນບໍ່ເບິດ. ດຽວນີ້ງົວສາມສີ່ໂຕກໍບໍ່ຍັງ. ແລ້ວເຂົາເວົ້າວ່າ ເຮືອນບັກແມ່ນຸ້ຍນັ້ນ ຜູ້ໄດ້ກິນ ຜູ້ບໍ່ໄດ້ກິນ ງົວສາມໂຕເຮົາບໍ່ໄດ້ກິນ. ໃນເຮືອນບັກຍັງ ຂ້ອຍໄດ້ມາເຮືອນເດ້. ກິນນ້ຳແກງຫັ້ນແຫຼະ ບໍ່ແມ່ນດອກ ຊີ້ນນັ້ນມັນ ຊີ້ນໄຂ່ ຊີ້ນໄຂ່ເພິ່ນເອົາມາໃຫ້ຫວ່າງແລງນີ້ ມາໃຫ້ປີ້ງໃຫ້ຫຼານເພິ່ນ ເອົາປີ້ງແລ້ວໄປເພິ່ນໄປກິນເຂົ້າອີ່ມ ຮອດບໍ່ກິນຊ້ຳ. ມື້ເຊົ້ານີ້ກໍຮອດບໍ່ກິນຊ້ຳ ເພິ່ນວ່າເພິ່ນກິນແລ້ວ. ຈັກໄປຊິໄດ້ເດີ ຊິບໍ່ເມືອແລ້ວ ເຮືອນ. ເບິ່ງນຳກັນເດີພີ່ນ້ອງເດີ ແກະໝາກຂາມຂາຍ. ໂດຍ ໃນໃສ ໄປຢູ່ໃນໃສແຫຼະ. ດຽວ ເອົາມາຫຼິ້ນ ດຽວມາຫຼິ້ນກອງເຟືອງກໍບໍ່ຈັກ ຍັງກຸກພ້າວກັນ. ມັນກໍແກ້ຂີ້ແກ້ແພ້ໄຂ້ໃໝ່ແລ້ວໃຫ້ມັນ ມັນບໍ່ຕາຍແລ້ວກໍໄປຕົ້ມນ້ຳຮ້ອນລວກ ຕົ້ມນ້ຳຮ້ອນນີ້ລົງກົ້ນໝໍ້ໜຶ່ງ. ເປັນຫຍັງເດ້? ເຮັດໄດ້ບັກລະ ມາກິນໄດ້ມະ. ມະຂາມເອົາມາແຕ່ບໍ່ທັນບໍ່ ແຕ່ພໍຈັ່ງໝາກນ້ອຍໄປວ່າ ອາບນ້ຳບໍ່? ເກີບຢູ່ໃສເກີບນະ? ໄປເອົາມາແມ່ ຂີ້ເດີ ເປົ່າກໍໄດ້ ລູກທີ່ພາຫ້ອງເນາະ ປັດຄາອັນນັ້ນເລີຍ ຍ່າງລູກເຮືອນປະຕຸ້ຍ ຍ່າງພາພະຢືນເຮືອນຊະນາ ວ່າເອົາມາບໍ່ໄດ້ ລູກທີ່ຢືນຈຶ່ງ ໜັງຫາຍ ບັດເຂົາ ບັດ ສະລອງ ເອົາລະຖີບລົງກໍຊິບໍ່ໄດ້ ຍູ້ລົງຄ່ະ ບໍ່ໄດ້ ສ່ຳນີ້ບໍ່ຕ້ອງຊ່ອຍມັນເດີ ສ່ຳນີ້ກໍໂອເຄ ບ່ອນຫົວຂັນ ພໍມະຂາມແລ້ວພີ່ນ້ອງ ມັນເອົາໄປບໍ່ໄດ້ດອກ ເສຍມະຂາມ ໄປຊື້ ເຮັດບໍ່ແພ້ກໍຄົມດອກ ຈັກມັນຊິກິນຕົວໃດບັກນ້ອຍ. ກູບອກໃຫ້ເອົາບັກລົມໄປວ່ານີ້ ກໍບໍ່ ບໍ່ ບໍ່ ເອົາໄປໃສ ອີດອງມັນຊິໄປໃສ ເຈົ້າຂອງກໍອີດອງ ອີດອງເຂົ້າມາແຕ່ເວັນພຸ້ນນະ ເຂົາກໍກິນ ໄກ່ ເອົາໄປເຂົ້າຫ້ອງນ້ຳຕອນນັ້ນ ມັນບໍ່ໄດ້ເມືອ ມັນຫາ ໃຜວ່າມັນນະ ອີຕຸດນະ ບໍ່ແມ່ນ ຈະເວົ້າອີກ ແຕ່ມັນມີແຕ່ວ່າອັນພີ່ດຳໂທມາ ໃຫ້ມຶງໄປເອົາຂອງເຊີອີດອງມາໃໝ່ ອໍ ທີແລກມັນໄດ້ໃຫ້ເຮົານະ ໄປເກັບຜັກນະ ມັນຄ່ຳ ມັນຊິມາສົ່ງເຮົາ. ເອີ ນີ້ຕົວວ່ານີ້ກະ ໃຜແດ່ເນາະ ສອງຄົນຄືບໍ່ຂີ່ມາ ຂີ່ລົດກໍບໍ່ເປັນໂວ້ຍ ກະຕອກກະຕອກ ໂອ້ຍ ບໍ່ຮອດເດ້ ຂີ່ລົດມາລຳບາກ ເປັນບໍ່ ກະຕອກກະຕອກ ຮະ ຖີບໄປ ເອົາສອງຄັນ ຖີບໄປ ຖີບໄປໜ້ານີ້ເລີຍ ຖີບຢູ່ໃນເຮືອນ ມັນບໍ່ລົງ ອັນກອງແພງແຈເງິນໄອ້ອ້ວນນະແກ ມັນດິນມັນບໍ່ ລະວັງໂລດ ເພາະ ກໍແຈໂລດໃຫ້ເບິດທາງເຮີ້ຍຕິດນະ ບໍ່ ມີຄູ່ປີ ມີຄູ່ປີນະຫັ້ນ ແບບມັນບໍ່ສະອາດ ແລ້ວມີແຕ່ເຟືອງ ເຟືອງມັດກັນຢູ່ ກອງໄຟບັກໃຫຍ່ ເຮົາບໍ່ໄດ້ມີລົດ ບໍ່ໄດ້ພຽງຂີ້ເຖົ້າ ກາຍໄປຕົວະໆ ກວ່ານີ້ກໍບໍ່ມອດນະ ບໍ່ ເຮົາວ່າ ໂອ້ຍ ເຈມ ມາ ກູຊິໝູນລົງໃຫ້ເລີຍໄປ ມັນບໍ່ສົ້ມບໍ່ ຈັ່ງບ້ວຍໆ ຮະ ບໍ່ແລ້ວ ວ່າພຸ້ນນະ ພຸ້ນນະ ເວົ້າກອງໄຟພຸ້ນນະ ພຸ້ນນະ ພຸ້ນນະ ພຸ້ນ ມຶງແກະເລີຍ ເອີ ຈິກຫາລ້າງໂລດ ບໍ່ໄດ້ເກີດມາ ໂອ້ຍ ພີ່ສັງໄປເປັນຈັ່ງຊີ້ ກູກໍບໍ່ໄດ້ຂໍໄດ້ ຄັນມານັ່ງວ່າຊິກິນໂລດໄດ໋ ຂອງມັນຊິເອົາມາຂາຍ ກິນໃສ່ປາກ ໝາກນ້ອຍໆ ນັ້ນ ແຕ່ຄືວ່າມຶງຊື້ເປັນຄູ່ບໍ່ໄດ້ນະ ຖ້າຢູ່ເຮືອນນະ ໄປຈິກ ໄປໂລດ ເອົາເງິນຄ່າເກີບຄ່າເງິນ ເຂົ້າມາຄາມພີ່ນ້ອງ ເອີ ມາຄາມມາກິນເດີພີ່ນ້ອງ ຈົບເດີ ອ້າຍຊິນຳນັ້ນໂຕມາ ໄປ ໄປ ອ້າຍຊິນຳເນາະ ເບິດໄດ້ງາມ ເບິດໄດ້ງາມ ເບິດມີເດີ ໄວ້ກ່ອນ ຄ່າຊີ້ນມັນໄດ້ ໂອ້ ຄ່າຊີ້ນກໍເອົາມາໃຫ້ຕ່າງຫາກ ແລ້ວເຈົ້າກໍດີ ແກະບັກຂາມ ມັນເມືອບ້ານບໍ່ອີກນະ ແກະນຳກິນນຳຢູ່ເຮືອນ ມັນນອນບໍ່ນອນ ມັນຕື່ນກວ່ານີ້ມັນກໍແລ່ນລິບໆແຫຼະ ມັນບໍ່ຊື່ນປານໃດ ມັນຕື່ນບໍ່ແຮງ ມັນຕື່ນບໍ່ແຮງ ໂອ້ຍ ມາຫາ ປານໃດມັນຍັງສອນ ເອົາຊິຕຳລົດລະຫັ້ນ ລັກແຕ່ບັກພ້າວຍາຍບໍ່ໄດ້ເລື່ອງ ເອົາຕົວ ເບິດແລ້ວໝາກພ້າວກູຕົວເບິດ ເອົາຂຶ້ນແດ່ ຊິບັກຖິ້ມແລ້ວ ລູກເຮົາຕຳ ລູກເຮົາບໍ່ຕຳ ລູກເຂົາໃຫຍ່ ຊິບັກຖິ້ມ ຕົວເອງບໍ່ໄດ້ກິນດອກ ເປາະ ຢາກໄດ້ແນວກໍບໍ່ໄດ້ ແມ່ນຄວາມ ອັນນະ ຜັກໝາກໜຶ່ງນະ ໝາກພ້າວຫາວຢູ່ເທິງເຮືອນຫັ້ນ ຂ້ອຍເຮັດຫວານ ເຮັດຫວານແລ້ວຂ້ອຍເຈາະ ຂ້ອຍຊິປູກ ມັນບໍ່ມີໝາກພ້າວໃດ ທີ່ວ່າຕາກເຫຼືອງເອົາໄປ ບໍ່ທັນເຫຼືອງເອົາໄປ ໄປທຳອະໄລ ທຳໄມມຸມໄປ ຊິ ປີນີ້ເຕັມບໍ່ໄດ້. ນີ້ຊິເທົ່າໃດ ຂີ້ຝຸ່ນແລ້ວຄົນຝຸ່ນເຈົ້າເບິ່ງ ສອງໂຕ ຈັກຜູ້ໃດຊິຈະເອົານະຍາຍ ມີແຕ່ບັກຕູ້ເຈົ້າ ຖ້າກໍມາຖັງເດີກັບໂທລະສັບເຮຍ ຂ້ອຍເລີຍເກັບນະ ເກັບແລ້ວປິດເຄື່ອງ ປິດແລ້ວປິດເຄື່ອງໄວ້ຕົວເອງ ປິດແລ້ວພໍແລ້ວ ຫ້ອງໄຜເອົາຕົວເອງນະ ເອົາກໍປິດໄປແລ້ວ ຫ້ອງແນວຊິເອົາ ບໍ່ທັນທີ່ໄດ້ປິດເຄື່ອງເລີຍ ຫ້ອງແນວເຂົາຊິເອົາ ໄປແລ້ວບັກຕູ້ ແລ້ວໄປຫ້ອງບັກຕູ້ ເຂົາໄປເຂົາກໍເອົາແລ້ວ ເມື່ອໜ້າປີກາຍນີ້ກະ ປິດວຽກແລ້ວເຂົາກໍເອົາແລ້ວ ແຕ່ວ່າ ບໍ່ຕິດໄດ້ ພໍ່ຈິກບໍ່ຕິດໄດ້ ວ່າເຈົ້າໄດ້ຍິນຢູ່ເຮົາໂທ ເຮົາບໍ່ຕິດໄດ້ ໂທລະສັບໃຜກິນນ້ອຍແຕ່ວ່ານີ້ ຂອງເຮົານີ້ແຫຼະເພິ່ນຈົ່ງຫາໃຫ້ໂທ ໂອ້ຍ ฉัນກໍບໍ່ເຊື່ອວ່າຊາວບືນຈະເປັນເດືອນ ເຂົາປູນເຂົາກໍເອົານະ ເອົານະ ເຂົາປູນເອົາເດີ ບໍ່ແລ້ວ ຢ້ານແຕ່ບັກນ້ອຍມາແຖວນີ້ ຢ້ານຕາຍແຖວນີ້ ເຂົາປູນເອົາເດີ ປິດໄປໂລດ ເຂົາຖ່າຍຊີນໃໝ່ຂອງເຂົາ ບໍ່ຈັກເຂົາໂທລະສັບ ຄືໂທລະສັບ ບໍ່ຮັກສິ່ງຂອງເຂົາອະ. ມື້ນີ້ກໍຈົບກັນສ່ຳນີ້ເນາະພີ່ນ້ອງ ມື້ໜ້າຕິດຕາມໃໝ່ເດີ.